ສະບາຍດີເນາະ ສະບາຍດີເນາະ. ຂ້າພະເຈົ້າຊື່ ດຣ. ໄຊລາດ ເຕົ່າໝອງເນາະ ຊ່ຽວຊານດູແລສະເພາະພະຍາດກະເພາະເນາະ ເຊິ່ງຂ້າພະເຈົ້າເອງມີປະສົບການໃນການດູແລພະຍາດກະເພາະນີ້ 10 ກວ່າປີເນາະ ເນື່ອງຈາກຂ້າພະເຈົ້າໄດ້ມີໂອກາດຮຽນຮູ້ເລື່ອງທຳມະຊາດບຳບັດທີ່ຍີ່ປຸ່ນ, ໄທ ແລ້ວກະທີ່ອິນເດຍເນາະ ເຊິ່ງຈະເຮັດໃຫ້ເຮົາຮູ້ວ່າພະຍາດກະເພາະນີ້ ຂົນເປັນຫຼາຍທີ່ສຸດເນາະ. ສະນັ້ນ ລູກຄ້າທີ່ໄດ້ຮັບການດູແລຈາກຂ້າພະເຈົ້າທຸກຄົນຄືເຊົາປົກກະຕິເກືອບໝົດທຸກຄົນເນາະ. ສະນັ້ນ ມື້ນີ້ກໍມີລູກຄ້າຄົນທີ່ເຂົາກິນແລ້ວເກີດຜົນລັບ ເຂົາກໍມາຕໍ່ຢາອີກເນາະ. ມື້ນີ້ມາເຈີກັບເພິ່ນເລີຍເນາະ. ສະບາຍດີ ສະບາຍດີນະ. ກໍຄືເປັນໂລກກະເພາະມາຢູ່ 10 ກວ່າປີເນາະ ເອີ້ນວ່າທໍລະມານຫຼາຍນະ ຄືໂລກກະເພາະ ຜູ້ໃດກໍຄື ຜູ້ໃດທີ່ເປັນຈະຮູ້ວ່າມັນທໍລະມານເນາະ. ຢ່າງເຊັ່ນວ່າກິນຫຍັງກໍບໍ່ໄດ້ເນາະ ເອີ້ນວ່າກິນຜິດນີ້ກໍແສບເນາະ ແສບ ເອີ້ນວ່າກໍຈະມີອາການ ເອີ້ນວ່ານ້ຳກົດໄຫຼຍ້ອນເນາະ ແສບບັກໂຫກ ຄືບ້ານເຮົາເອີ້ນແສບບັກໂຫກເນາະ. ອັນທີສອງມາເອີ້ນວ່າໄດ້ກະລຳໄດ້ຢູ່ໄດ້ກິນເນາະ ຢາກກິນຫຍັງກໍບໍ່ໄດ້ກິນຈັ່ງຊີ້ນະ. ເອີ້ນວ່າແຕ່ກ່ອນເອີ້ນວ່ານ້ຳໜັກ ກ່ອນເປັນໂລກກະເພາະເນາະ ນ້ຳໜັກຢູ່ 78 ກິໂລເນາະ ແຕ່ວ່າເປັນມາຢູ່ 10 ປາຍປີ ເອີ້ນວ່າອົດໆອາຫານເນາະ ຄະລຳອາຫານໃຫ້ຢູ່ໄດ້ກິນ ເອີ້ນນ້ຳໜັກລົງມາເຫຼືອຢູ່ 60 ປາຍ 65 ກິໂລເນາະ. ແລ້ວເອີ້ນວ່າກິນ ແລ້ວກໍຕັດສິນໃຈຮູ້ຈັກກັບເຊີນິຕິນ ກິນເຊີນິຕິນໄປຊຸດທຳອິດ ວ່າຊິຢຸດກິນແລ້ວເນາະ ມັນແສບເນາະ ມັນເຈັບ ມັນປວດຫຼາຍ ກິນຊຸດທຳອິດແບບເຈັບປວດ ເອີ້ນວ່າທາງທ່ານດັອກເຕີເພິ່ນແນະນຳໃຫ້ກິນຕໍ່ອ້າຍ ກິນຕໍ່ອ້າຍ ກໍເລີຍຕິດຕັ້ງກິນຊຸດທີສອງເນາະ. ພໍກິນຊຸດທີສອງໄປແລ້ວອາການດີຂຶ້ນ ດີຂຶ້ນ ກໍເລີຍມາມື້ນີ້ ເອີ້ນວ່າມາສັ່ງຊຸດທີສາມຕື່ມ ເພາະວ່າປ້ອງກັນບໍ່ຢາກໃຫ້ມັນກັບມາເປັນອີກເນາະ. ດຽວລອງອ້າຍຈັບໃຫ້ເບິ່ງແດ່ ຊຸດມີຫຍັງແດ່ ມີສີນະ ມີ ເນາະ ກໍຈະມີຢູ່ສາມໂຕນີ້. ອໍ ໂອເຄເນາະ. ສະນັ້ນມື້ນີ້ກະຂອບໃຈອ້າຍເພິ່ນເນາະ ທີ່ເພິ່ນໃຫ້ໄດ້ສຳພາດເນາະ ຂໍຂອບໃຈອ້າຍກຸງໃຈຫຼາຍໆເນາະ. ໂອເຄເນາະ ດຽວເຮົາຈະມາຮູ້ເລື່ອງສາເຫດອີກໜ້ອຍໜຶ່ງເນາະ ສາເຫດໜ້ອຍໜຶ່ງວ່າກະເພາະນີ້ເກີດມາຈາກໃສ. ຫຼາຍໆຄົນມີຄວາມຄິດວ່າພະຍາດກະເພາະເກີດຈາກກິນເຂົ້າບໍ່ຕົງເວລາເນາະ ທີ່ຈິງມັນບໍ່ແມ່ນເນາະ ເກີດມາຈາກການກິນເຂົ້າຜິດປະເພດ ເພາະຄົນເຮົານີ້ນະ ທຳມະຊາດເປັນຄົນອອກແບບໃຫ້ເຮົາກິນພືດເປັນຫຼັກເນາະ ເພາະນ້ຳຍ່ອຍຂອງເຮົາ 95 ເປີເຊັນເປັນນ້ຳຍ່ອຍທີ່ຊະນິດເປັນດ່າງ ດ່າງນະເອົາໄວ້ຍ່ອຍພືດ ແຕ່ມີແຄ່ 5 ເປີເຊັນເອົາໄວ້ຍ່ອຍຊີ້ນ ແຕ່ຊີ້ນພວກສັດເລືອດເຢັນ ຄືປູ ປາ ກຸ້ງ ຫອຍ ແຕ່ສ່ວນຫຼາຍເຮົາຈະກິນຊີ້ນງົວ ຊີ້ນຄວາຍ ສະນັ້ນເຮັດໃຫ້ກົດຂອງເຮົາບີບຕົວເອງອອກມາຫຼາຍ ແລະ ເຮັດໃຫ້ການດຳນານຂອງກະເພາະນີ້ຜິດປົກກະຕິ ແລ້ວເຮົາເຮັດໃຫ້ເຮົາແສບ ເຮົາກໍຄິດວ່າ ໂອ້ ກົດກະເພາະຫຼາຍ ແລ້ວກໍໄປກິນຢາແອນຕາຊິນ ຢາລົດກົດ ຍິ່ງກິນຍິ່ງມີບັນຫາ. ອັນນີ້ຄືເຂົາເອີ້ນວ່າແກ້ໄຂທີ່ປາຍເຫດ. ແຕ່ວັນນີ້ເປັນຫຍັງຄືອ້າຍກົງໃຈເອງຄືວ່າດີຂຶ້ນ ຄືຈົນກັບປົກກະຕິ ນ້ຳໜັກຂຶ້ນຈາກທີ່ ສະນັ້ນມື້ນີ້ກໍຢາກຈະໃຫ້ທຸກຄົນຮູ້ວ່າເຊີນິຕິນຄືດູແລ ແລະ ຕົ້ນເຫດບ່ອນທີ່ເປັນກໍຄືອະໄວຍະວະກະເພາະທີ່ມີບັນຫາທຳໜ້າທີ່ໃນການຜະລິດນ້ຳຍ່ອຍຕ່າງໆຜິດປົກກະຕິ. ສະນັ້ນວັນນີ້ຖ້າຜູ້ໃດສົນໃຈ ຜູ້ໃດມີບັນຫາແບບນີ້ ຮີບຕິດຕໍ່ດ່ວນ ເພາະວ່າຈະໄດ້ແກ້ໄຂກ່ອນທີ່ຈະເກີດເປັນຮ້າຍແຮງ ຢ່າງເຊັ່ນ ກາຍເປັນມະເຮັງກະເພາະ ຫຼື ເກີດການບາດແຜ ຍິ່ງຈະເສຍເງິນໃນງົບປະມານໃນການດູແລເນາະ. ສະນັ້ນຖ້າຜູ້ໃດສົນໃຈຕິດຕໍ່ເບີຂ້າງລ່າງທີ່ຈະເຫັນເບີຂຶ້ນມາ ຈະເປັນເບີໂທ ແລະກະວັອດແອັບເນາະ. ສຳລັບມື້ນີ້ຂ້າພະເຈົ້າເອງ ດຣ. ໄຊລາ ແລະ ພ້ອມດ້ວຍອ້າຍກົງໃຈເນາະ ກໍຂໍວ່າສະບາຍດີ.